ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການຂ່າວພາກເຊົ້າ. ພົບກັບຂ້າພະເຈົ້າ ໄຊຍະເດດ ແກ້ວນະຄອນອິນ. ມື້ນີ້ຈະພາທ່ານຜູ້ຊົມມາຕິດຕາມຂ່າວ ເຈົ້າໜ້າທີ່ຈັບໄວລຸ້ນສູບຢາສູບໄຟຟ້າມາສຶກສາອົບຮົມ. ໃນວັນທີ 30 ມິຖຸນາ 2025 ຜ່ານມານີ້, ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດ ປກສ ແຂວງຜົ້ງສາລີ ໄດ້ນຳເອົາໄວລຸ້ນທີ່ສູບຢາສູບໄຟຟ້າມາສຶກສາອົບຮົມ ເພາະເຮັດຜິດຕໍ່ລະບຽບກົດໝາຍບ້ານເມືອງ, ສ້າງຄວາມບໍ່ສະຫງົບສຸກຕໍ່ຄອບຄົວ ແລະ ສັງຄົມ. ຢາສູບໄຟຟ້າຖືວ່າເປັນຢາເສບຕິດຊະນິດໜຶ່ງທີ່ສົ່ງຜົນກະທົບຕໍ່ລະບົບຫາຍໃຈ, ກໍ່ໃຫ້ເກີດມີສານພິດໃນຮ່າງກາຍ, ສ່ຽງຕໍ່ການເປັນໂລກມະເຮັງປອດ, ເສບຕິດງ່າຍແຕ່ເຊົາຍາກ, ຄວັນຢາສູບມີຜົນກະທົບຕໍ່ຄົນອ້ອມຂ້າງ ເຊັ່ນ ເດັກນ້ອຍ ແລະ ຜູ້ສູງອາຍຸ. ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດ ປກສ ແຂວງ ໃຫ້ຮູ້ວ່າ ໃນວັນທີ 25 ມິຖຸນາ 2025 ເຈົ້າໜ້າທີ່ໄດ້ລົງເຄື່ອນໄຫວຕິດຕາມຢູ່ຮ້ານບັນເທີງເມືອງບຸນເໜືອ ແລ້ວພົບເຫັນໄວລຸ້ນຈຳນວນຫ້າຄົນພາກັນສູບຢາສູບໄຟຟ້າໃນຮ້ານບັນເທີງ, ຈຶ່ງໄດ້ປະສານສົມທົບກັບກອງພັນເຄື່ອນທີ່ເພື່ອມາກັກຕົວເປົ້າໝາຍ ແລະ ພ້ອມຂອງກາງຢາສູບໄຟຟ້າຈຳນວນສາມອັນ ມາດຳເນີນສືບສວນສອບສວນຕາມກົດໝາຍ. ການສຶກສາອົບຮົມໃນຄັ້ງນີ້ຈຶ່ງຮຽກຮ້ອງໃຫ້ໄວໜຸ່ມແຕ່ລະຄົນຈົ່ງກັບເນື້ອກັບໂຕ, ປ່ຽນແປງຕົນເອງກັບມາເປັນລູກທີ່ດີຂອງພໍ່ແມ່ ແລະ ຮຽກຮ້ອງໃຫ້ພໍ່ແມ່ຜູ້ປົກຄອງໃຫ້ຄວາມເອົາໃຈໃສ່ໃກ້ຊິດຕິດແທດ ແລະ ຕິດຕາມເຄື່ອນໄຫວ ພ້ອມທັງສຶກສາອົບຮົມໃຫ້ລູກຫຼານຂອງຕົນຫ່າງໄກຈາກຢາເສບຕິດ ເພື່ອເຮັດໃຫ້ເຂົາເຈົ້າກາຍເປັນຄົນທີ່ດີຂອງພໍ່ແມ່, ຂອງຄອບຄົວ ແລະ ສັງຄົມ. ເຈົ້າທ່ານຜູ້ຊົມ, ທີ່ຜ່ານໄປແລ້ວນັ້ນກໍແມ່ນຂ່າວພາກເຊົ້າປະຈຳມື້ນີ້. ຂອບໃຈທີ່ໃຫ້ກຽດຕິດຕາມ. ຂ້າພະເຈົ້າ ພະໄຊຍະເດດ ພ້ອມດ້ວຍທີມງານກໍຕ້ອງຂໍໂຕລາໄປກ່ອນ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.